ສຸດຍອດທີມຊາດລາວຂອງພວກເຮົາໄລ່ທຸບເນປານຄາບ້ານ ຊະນະໄປ 1 ປະຕູຕໍ່ 0 ທັງໆທີ່ອັນດັບໂລກກໍແຕກຕ່າງກັນ ແຕ່ທີມຊາດລາວເຮົາກໍເຮັດໃຫ້ມັນລືສະໜັ່ນທົ່ວເອເຊຍໄປແລ້ວ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານທີ່ຮ້ອນແຮງທີ່ສຸດໃນສື່ສັງຄົມລາວຕອນນີ້ກໍວ່າໄດ້ ໃນເມື່ອທີມຊາດລາວຂອງພວກເຮົາເນາະ ທີ່ເຂົ້າຮ່ວມການແຂ່ງຂັນຊິງແຊ້ມອາຊີ ປາກົດວ່າເຮົາສາມາດທຸບເອົາຊະນະເນປານໄປໄດ້ 1 ປະຕູຕໍ່ 0. ຫຼາຍຄົນກໍອາດຈະຄິດວ່າ 1 ປະຕູຕໍ່ 0 ມັນຈະໄດ້ຂີ້ໝາຕາຕົດອີ່ຫຍັງ? ມັນມີຜົນດີຕໍ່ຟີຟາແຣງກິ້ງ ທ່ານຜູ້ຊົມ. ພວກເຮົາກໍຮູ້ແລ້ວວ່າທຸກມື້ນີ້ຟີຟາແຣງກິ້ງຂອງປະເທດລາວຂອງພວກເຮົາ ຈາກເດີມຕອນຂ້ອຍເລີ່ມຮູ້ຄວາມຈຳໄດ້ ຖ້າຂ້ອຍຈຳບໍ່ຜິດ 167 ຕອນນັ້ນ. ຜ່ານມານີ້ຂ້ອຍກໍອາຍຸ 30 ກວ່າປີ, ຜ່ານມາໜ້າຈະໄດ້ຢ່າງໜ້ອຍໆ 10 ກວ່າປີ ຫຼືບໍ່ຊັ້ນ 20 ກວ່າປີ, ລະດັບຟີຟາຂອງພວກເຮົາ ລະດັບໂລກ ດຽວນີ້ 180 ກວ່າ. ທ່ານຜູ້ຊົມເອີຍ, ປະເທດອື່ນຫຼຸດລົງ ຫຼຸດລົງ, ເຮົາຕ້ອງເພີ່ມຂຶ້ນ ເພີ່ມຂຶ້ນ. ມັນເປັນເລື່ອງປົກກະຕິຂອງຄົນເກັ່ງຢູ່ແລ້ວ. ໃຜຈະໄປໃຫ້ຄະແນນຕົວເອງຫຼຸດລົງເນາະ? ຄະແນນຕົວເອງຕ້ອງສູງຂຶ້ນ ສູງຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນຊັ້ນຕົວະ. ແມ່ນໃຜໄດ້ຢາກໃຫ້ເງິນໃນຖົງຕົວເອງ ຈາກເດີມມີລ້ານໜຶ່ງ ໃຫ້ມັນເຫຼືອແຕ່ແສນດຽວ? ມັນກໍບໍ່ແມ່ນແລ້ວ. ລາວເຮົາຈາກເດີມມີລ້ານໜຶ່ງ ນີ້ຄັນປຽບທຽບໃສ່ເງິນກໍຊິແມ່ນມີຮອດພັນລ້ານພຸ້ນແຫຼະ. ຈາກແຕ່ກີ້ 160 ປາຍ ດຽວນີ້ 180 ເດ້. ແຕ່ວ່າໂລກຂອງຟຸດບອນ, ໂລກຂອງບານເຕະ ມັນບໍ່ແມ່ນແນວນັ້ນ. ນັ້ນໝາຍຄວາມວ່າໄລຍະທີ່ຜ່ານມາ ບານລາວເຮົາບໍ່ມີການພັດທະນາ. ຄັນມີການພັດທະນາ ອັນດັບໂລກຂອງພວກເຮົາຕ້ອງຢູ່ອັນດັບດີກວ່ານີ້. ອັນນີ້ອັນດັບຖອຍຂຶ້ນ ຖອຍຂຶ້ນ. ກຳລັງໄປແຊງ, ໄດ້ຍິນວ່າບຣູໄນກໍຍັງແຊງເຮົາ, ຍັງເຫຼືອແຕ່ຕີມໍເລສເຕ ທີ່ເຮົາບໍ່ສາມາດຄວ້ຳຕີມໍໄດ້. ກໍອີກບໍ່ດົນລະ ຕີມໍກໍຄົງຈະຄວ້ຳເຮົາໄດ້ແຫຼະທ່ານຜູ້ຊົມ. ເຮົາກໍຈະໄປຢູ່ຈຸດສູງສຸດຂອງອາຊຽນ ທ່ານຜູ້ຊົມ. ໄທ ຫວຽດນາມ ມາເລເຊຍ ຕໍ່ສູ້ກັນ ໄປຢູ່ອັນດັບຕ່ຳສຸດກໍຄືເບີ 1. ເຮົານີ້ຕ້ອງແຍ່ງກັບຕີມໍ ໃຫ້ຢູ່ອັນດັບທີ່ທັອບ ທັອບ ເບີ 10 ເບີ 11 ຂອງອາຊຽນໃຫ້ມັນໄດ້ ທ່ານຜູ້ຊົມເນາະ. ແຕ່ວ່າການແຂ່ງຂັນໃນຄັ້ງນີ້ເປັນການປະເດີມສະໜາມນັດແລກຂອງໂຄ້ຊຊາວລາວຂອງພວກເຮົາ ປາກົດວ່າດຸດັນ ເຜັດມັນ. ເພາະວ່າຫຍັງ? ເພາະທີມຂອງເນປານກະຖາມວ່າເກັ່ງບໍ່? ກະຄືຊິເກັ່ງກວ່າແຫຼະ ເພາະອັນດັບໂລກຂອງເຂົາສູງກວ່າເຮົາເນາະ. ຖ້າຂ້ອຍຈຳບໍ່ຜິດ ອັນດັບໂລກຂອງເນປານສູງກວ່າລາວເຮົານີ້ເກືອບ 10 ອັນດັບ. ແຕ່ທີມຊາດລາວຂອງພວກເຮົາເຮັດໄດ້. ມາສັງເກດເບິ່ງ ເຈີກັນຄັ້ງກ່ອນຢູ່ສະໜາມກິລາຫຼັກ 16 ເຮົາກໍຊະນະເນປານໄປໄດ້ເນາະ, ແມ່ນເນປານລະວະ 2 ປະຕູຕໍ່ 1 ແລະ ຫ່າງກັນມາປະມານ ຫ້ວຍ 4 ເດືອນບໍ ຫວນຄືນມາພົບມາພໍ້ກັນ. ທັງເນປານກໍເສີມທັບມາດ້ວຍຝຣັ່ງມັ່ງຄ່າ, ສີໜ້າຄ່າຕາກໍບໍ່ແມ່ນເນປານດອກ, ບາງຄົນນັ້ນປະມານສອງສາມຄົນ. ແລະໂຄ້ຊທີມຊາດເນປານກໍເປັນຝຣັ່ງຄືກັນ, ໂຄ້ຊລາວເຮົາກໍຄືຝຣັ່ງຄືກັນ. ຝຣັ່ງຕໍ່ຝຣັ່ງມາດວນກັນ. ເຮົາມາສັງເກດເບິ່ງ ຄັນຖ້າເຮົາໃຊ້ໂຄ້ຊຝຣັ່ງນີ້ ຕັ້ງແຕ່ໄມເຄິນ ໄວພຸ້ນ ຝີໄມ້ລາຍມືທີມຊາດລາວຂອງພວກເຮົາຄືດຸດັນພັດທະນາຂຶ້ນ, ເກມຮັບໜັກແໜ້ນເນາະ. ມາຄັ້ງນີ້ກໍເຊັ່ນດຽວກັນ ທະລຸທະລວງ, ເຮົາມີໂອກາດທີ່ຈະໄດ້ປະຕູຫຼາຍຄັ້ງຫຼາຍຄາວເນາະ. ໃກ້ຄຽງທີ່ສຸດນັ້ນກໍຄືຕອນໂຈນີ້ ແຫວນປະເສີດບໍ ສັບເຂົ້າໄປຊົນຄານ ໂອ້ຍ ແລ້ວກໍກະດອນລົງຕົກ, ມັນກໍບໍ່ຂ້າມເສັ້ນແນ່ເນາະທ່ານຜູ້ຊົມ. ຮືຮາ ແລະໂດຍສະເພາະຄືປີກຂວາຂອງພວກເຮົານີ້ ຊື່ວ່າຈັ່ງໃດ ດຳໆ ອີ່ຫຍັງຈັກຢ່າງແຫຼະ, ຂຶ້ນປີກຂວານີ້ຄ່ອນຂ້າງວ່າທະລຸທະລວງ, ແຕ່ຄັນຂຶ້ນປີກຊ້າຍນີ້ ຄັນວ່າເຈີພຸດທະວົງນີ້ອາດຈະບໍ່ທະລຸຂຶ້ນໄດ້, ແຕ່ພຸດທະວົງນີ້ເກັ່ງຄັກ, ເປີດບາດໃດມີໂອກາດລຸ້ນທັງນັ້ນ. ຄືບຸນພະຈັນ ບຸນກອງນີ້ ຄັນພຸດທະວົງເປີດໄປນີ້ຈັບໄດ້, ແຕ່ວ່າບາດສຸດທ້າຍຄືຈົບສະກໍບໍ່ໄດ້ ເພາະວ່າເຂົາຕ້ອງບີບບຸນພະຈັນນີ້ 2 ຕໍ່ 1 ຄືເຂົາວາງໝາກໄວ້ແລ້ວ ສອງຄົນຕ້ອງເຂົ້າບຸນພະຈັນ. ໂອກາດບຸນພະຈັນຈະง้າງຂາຍິງນີ້ມັນເປັນໄປບໍ່ໄດ້. ເພາະສະນັ້ນ ເຄິ່ງເວລາທີໜຶ່ງນີ້ກໍຈົບດ້ວຍໄປ 0 ປະຕູຕໍ່ 0. ແຕ່ເປີດເຄິ່ງເວລາທີສອງ ຕ່າງຝ່າຍຕ່າງແກ້ເກມກັນ. ມັນເປັນການປະລອງປັນຍາຂອງໂຄ້ຊ ໂຄດທີມຊາດລາວຂອງພວກເຮົາເຮັດໄດ້ດີກວ່າ, ແກ້ເກມໄດ້ດີກວ່າ. ເຂົ້າມາແປັບດຽວເນາະ, ນາທີທີ 48 ປະມານ 3 ນາທີເຄິ່ງເວລາທີສອງ ພະຈັນ ບຸນກອງ ຊັດເຂົ້າໄປໃຫ້ທີມຊາດລາວຂອງພວກເຮົາ ໂອ້ຍ 1 ປະຕູຕໍ່ 0 ສະໜາມແຕກ ທ່ານຜູ້ຊົມເອີຍ, ສະໜາມແຕກ. ຫຼັງຈາກນັ້ນກໍເນປານກໍບຸກຂຶ້ນມາໃດ໋ ໃນນາທີທີ່ປະມານ 70 ຂຶ້ນໄປ ເນປານບຸກ ມີໂອກາດຫຼາຍຄັ້ງຕໍ່ຫຼາຍຄາວຄືກັນໃດ໋ ເນປານກໍໄດ້ ແຕ່ວ່າຈົບສະກໍບໍ່ໄດ້. ຜົນສຸດທ້າຍກໍຄື ທີມຊາດລາວເຮົາຊະນະເນປານໄປ 1 ປະຕູຕໍ່ 0. ຫຼາຍຄົນກໍຕັ້ງຄຳຖາມ ລາວເຮົາເຂົ້າຮອບບໍ່ລະ? ຊະນະນະ ບໍ່ໄດ້ເຂົ້າຮອບ, ຕົກຮອບ. ແມ້ແຕ່ມາເລກໍຍັງຕົກຮອບນະ. ມາເລກັບຫວຽດນາມກໍໄປຊິງກັນ, ຊິງກັນ. ປາກົດວ່າຫວຽດນາມຊະນະ, ຫວຽດນາມໄດ້ 15 ແຕ້ມນີ້ແຫຼະ, ມາເລຢູ່ 12 ແຕ້ມ. ປາກົດວ່າຕົກເບິດເນາະ, ລາວຕົກ, ເນປານຕົກ, ມາເລໄປ, ຫວຽດນາມເຂົ້າ, ທີມຊາດໄທກໍເຂົ້າ, ແລ້ວກະສິງກະໂປເຂົ້າ, ຖ້າຂ້ອຍຈຳບໍ່ຜິດນະ, ສາມທີມໃຫຍ່. ແຕ່ວ່າບໍ່ເຫັນອິນໂດເນເຊຍ, ມາເລນີ້ຕົກ, ອິນໂດນີ້ລອດຫຼືບໍ່ລອດທ່ານຜູ້ຊົມ? ຫຼືວ່າອິນໂດໄດ້ເຂົ້າ? ໜ້າຈະອິນໂດ, ຫວຽດນາມ, ໄທ, ມາເລນີ້ໄປ, ທີມຍັກໃຫຍ່ສີ່ທີມເນາະ. ອັນນີ້ເປັນການຊິງແຊ້ມເອເຊຍນະ, ບໍ່ແມ່ນຊິງແຊ້ມອາຊຽນ. ແຕ່ຖາມວ່າເຮົາຊະນະເນປານໄດ້, ເຮົາໄດ້ບໍ່? ກໍຄືວ່າອັນດັບໂລກເຮົາກະເຕື້ອງຂຶ້ນຫັ້ນແຫຼະເນາະ. ເນປານນີ້ອັນດັບໂລກເຂົາສູງກວ່າເຮົາ, ສູງກວ່າເຮົາ. ເນປານ, ບັງກະລາເທດ, ສີລັງກາເຫຼົ່ານີ້ນະ ອັນດັບໂລກເຂົາເຈົ້າສູງກວ່າເຮົາຢູ່ໃດ໋. ຄືເຮົານີ້ອັນດັບຄ່ອນຂ້າງວ່າເປັນໂລ່ໃນອາຊີນະ, ຄັນຊິວ່າເອົາ ອັນດັບໂລກເຮົາກໍໄດ້. ທ່ານຜູ້ຊົມ ກໍຖືວ່າເປັນນິມິດໝາຍທີ່ດີ ການຄຸມເກມນັດທຳອິດຂອງໂຄ້ຊທີມຊາດລາວຂອງພວກເຮົາ ກໍຖືວ່າເຫັນຮູບແບບການຫຼິ້ນທີ່ມັນແຕກຕ່າງຈາກໂຄ້ຊເກົາຫຼີ ຄ່ອນຂ້າງວ່າດຸດັນ, ດຸດັນກວ່າ. ເກມຮັບກໍໂອເຄຢູ່ ແຕ່ຖ້າໄປເຈີທີມຍັກໃຫຍ່ກວ່ານີ້ກໍ ໂອ້ ຖືວ່າ ເຮົາກໍເຂົ້າໃຈສະພາບນັກເຕະທີມຊາດລາວຂອງພວກເຮົາເນາະ. ຄັນວ່ານັກເຕະທີມຊາດລາວຂອງພວກເຮົານີ້ຍັງເຄິ່ງເວລາທີສອງຍັງອ່ອນເພຍເປ້ຍລອຍຢູ່ ຈະໄປເອົາໂຄ້ຊລະດັບໂລກ 100 ຄົນມາຄຸມນັດດຽວ ມັນກໍຄືເກົ່າ. ເພາະຢາກໃຫ້ໃຊ້ເວລາໃຫ້ໂຄ້ຊຄົນໜຶ່ງຄຸມໃນລະດັບ 10 ປີ ມັນຈຶ່ງຈະມີການພັດທະນາໂຕນັກເຕະ. ເພາະວ່າຫຍັງ? ຝີໄມ້ລາຍມືນີ້ມີບໍ່? ມີຢູ່. ແຕ່ເລື່ອງພະລະກຳລັງຂອງທີມຊາດລາວຂອງພວກເຮົາ ປັດຈຸບັນນີ້ປັບປຸງພະລະກຳລັງໃຫ້ມັນໄດ້. ລາວເຮົາມັກຕາຍເກມສອງເນາະ, ເຄິ່ງເວລາທີສອງມັກຕາຍຕອນນີ້ແຫຼະ. ຄັນຖ້າກໍລະນີວ່າແກ້ພະລະກຳລັງໄດ້ ເລື່ອງຝີໄມ້ລາຍມືແທັກຕິກນີ້ ທາງໂຄ້ຊສາມາດສອນໃຫ້ໄດ້ເນາະ, ແຕ່ວ່າໂຄ້ຊບໍ່ສາມາດສອນໃຫ້ມີພະລະກຳລັງເພີ່ມຂຶ້ນໄດ້ນະ. ມັນບໍ່ແມ່ນວ່າຊິຄືນະ ລົດເຮົາຢາງຮົ່ວແລ້ວໄປສູບຂຶ້ນໃຫ້ມັນຕຶງຂຶ້ນໄດ້ ໃຫ້ມັນພອງຂຶ້ນໄດ້ ເພີ່ມແຮງຂຶ້ນໄດ້, ມັນບໍ່ແມ່ນໃດ໋ ຄົນເຮົາມັນເຮັດບໍ່ໄດ້. ເພາະສະນັ້ນມັນຕ້ອງມີວິໄນເຄັ່ງຄັດ ແລ້ວກະຝຶກຊ້ອມ. ໄທນີ້ມື້ໜຶ່ງແລ່ນ 10 ກິໂລ 10 ກິໂລພຸ້ນນະ ແລ່ນແຂ່ງໃຫ້ມັນຝຶກຝົນຫຼໍ່ຫຼອມໃຫ້ມັນມີແຮງໄດ້. ຂ້ອຍຄິດວ່າອະນາຄົດ ຄັນຖ້າໂຄ້ຊຄົນນີ້ຄຸມຕໍ່ຍາວ 5 ປີ 10 ປີ ຂ້ອຍເຊື່ອວ່າມັນຈະພລິກວິກິດໃຫ້ເປັນໂອກາດ ໃຫ້ອັນດັບໂລກທີມຊາດລາວຂອງພວກເຮົາຂຶ້ນສູງກວ່ານີ້ ດີກວ່ານີ້ແນ່ນອນ. ເອົ້າ ສຳລັບຄລິບນີ້ເນາະ ການວິເຄາະອາດຈະຜິດອາດຈະຖືກ, ຄັນທຸກຄົນມີຂໍ້ມູນທີ່ຖືກຕ້ອງກວ່ານີ້ ກໍສາມາດແລກປ່ຽນບົດຮຽນນຳກັນໄດ້. ສົ່ງຂ່າວ ສົ່ງຂ່າວມາໃຕ້ຄອມເມັນ. ສຳລັບຄລິບນີ້ຝາກກົດໄລ ກົດແຊ ກົດຕິດຕາມ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.